າບທັກທາຍສະບາຍດີເດີ ສະບາຍດີຕອນດຶກພໍ່ແມ່ພີ່ນ້ອງເນາະ. ກະຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເນາະ. ກະມາພົບມາພໍ້ຕອນດຶກພີ່ນ້ອງເອີຍ ເພາະວ່າຊິໄດ້ໄປເຮືອນນ້ອງບອງພີ່ນ້ອງເອີຍ ຊິໄປຫານ້ອງບອງເພິ່ນ ເພາະວ່າມື້ນີ້ມີພາລະກິດພີ່ນ້ອງເນາະ. ກະນັດກັນວ່າຊິໄລຟ໌ສົດມື້ນີ້ ຈະບໍ່ຮູ້ວ່າຊິເວົ້າຫຍັງແດ່ພີ່ນ້ອງເອີຍ ກະຊິໄປຫາທາງນ້ອງເພິ່ນເລີຍ. ແຕ່ວ່າກ່ອນຊິໄປຫາກະ ນີ້ຄືແນວກິນພີ່ນ້ອງເອີຍ ຊື້ປາທູໃຫ້ແມ່ນ້ອງເພິ່ນ ເພາະວ່າພໍ່ກັບແມ່ນ້ອງເພິ່ນກິນໄດ້ແຕ່ປາທູພີ່ນ້ອງເອີຍ. ປາທູກໍຊື້ປາທູ ແລ້ວກໍຊື້ຂະໜົມໄວ້ກິນຕອນໄລຟ໌ສົດ. ເທົ່າໃດນະ? 50 ພັນບໍ່? ຈັບກ້ອງໃຫ້ແດ່ ຂ້ອຍແຮ່ງ ຈັບເບິ່ງແດ່ ແຮ່ງຢ້ານ ຊິຢ້ານຫຍັງ? ໂອ້ ກູຢ້ານກ້ອງ. ຂອບຄຸນຄັບ ເຫັນບໍ່? ເຫັນ ເຫັນ ອ້າຍ ເຫັນ ເຫັນ ຊື່ໆ ໃຫ້ເຈົ້າຂອງຮ້ານເພິ່ນຈັບກ້ອງ ຮູ້ຈັກກັນພີ່ນ້ອງເອີຍ ຄັນບໍ່ຮູ້ຈັກກັນນີ້ບໍ່ກ້າໃຊ້. ຕົວະ ຕົວະ ເອົາ ຖອນເດີ ນີ້ຊົງຄື ນີ້ ຮ້ານປະຈຳພີ່ນ້ອງເອີຍ ທີມງານເຮົາກໍມັກມາຊື້ຢູ່ນີ້ແຫຼະ ແຕ່ລະເທື່ອ ໂດຍ. ໂອເຄ ຂອບໃຈເດີ. ໄປພີ່ນ້ອງເອີຍ ຊິວາງໃສ່ເດ້ບາດນີ້ເດ້ ໃສ່ໝວກກ່ອນ ໄປເດິກໆດື່ນໆ. ເປັນຫຍັງບ່າວຕູນຄືບໍ່ມາແຕ່ ເອີ້ນວ່າບໍ່ມາແຕ່ເວັນ? ເພາະວ່ານ້ອງບອງເພິ່ນໄປເກັບກາເຟ ເພິ່ນມາຄ່ຳພີ່ນ້ອງເອີຍ ໄປເກັບກາເຟແລ້ວມາຄ່ຳຈັ່ງຊີ້ ບ່າວຕູນກໍເລີຍລໍຖ້າ ໄປຖ້າຢູ່ເຮືອນພີ່ນ້ອງ ໄປຖ້າຢູ່ເຮືອນ ແລ້ວກໍນ້ອງເພິ່ນມາ ແລ້ວກໍຈຶ່ງນຳມາເລີຍ ແລ້ວກໍໃຫ້ນ້ອງເພິ່ນອາບນ້ຳອາບທ່າຈຶ່ງມາ. ຕອນນີ້ນ້ອງເພິ່ນກໍຊິອາບນ້ຳອາບທ່າລຽບຮ້ອຍແລ້ວ ບ່າວຕູນຄິດວ່າ ໂອເຄ ໄປ. ມືດເລີຍ ມັນມືດເລີຍພີ່ນ້ອງເອີຍ ນີ້ ມືດເລີຍ ໄປຄົນດຽວ ຈັກປ່ຽວແດ່ຈັກໜ້ອຍ. ຮອດແລ້ວ ມືດຕື່ນຕາ ບໍ່ໄດ້ເຫັນຫຍັງເລີຍພີ່ນ້ອງ ໃນກ້ອງນີ້ບໍ່ໄດ້ເຫັນເລີຍ. ໂອ້ ພຸ້ນ ອອກມາຖ້າ ແມ່ນບໍ່ນ້ອງບອງ? ອອກມາຖ້າ ອຶບ ຮອດແລ້ວ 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 ຮອດແລ້ວ. ໄປພີ່ນ້ອງເອີຍ. ພໍດີນ້ອງເພິ່ນອາບນ້ຳລຽບຮ້ອຍແລ້ວພີ່ນ້ອງເອີຍ ໄປ. ຊື້ປາທູມາພີ່ນ້ອງ ບໍ່ໄດ້ມີຫຍັງ. ມືດເລີຍພີ່ນ້ອງເອີຍ ບໍ່ໄດ້ເຫັນຫຍັງເລີຍ. ເນາະ ນີ້ ໄປ ຂຶ້ນໄປຫານ້ອງຢູ່ເທິງເລີຍ ຢູ່ເທິງເຮືອນ. ປາດ ນີ້ ມາຕອນດຶກຕອນດື່ນ. ໄປ ວາງເຄື່ອງກ່ອນ. ປຶບ ມາແບບບຸກລຸກເລີຍ. ສຳບາຍດີ ສຳບາຍດີຢູທູບເບີ. ຢູ່ຫ້ອງບໍ່? ເຮັດຫຍັງ? ເປີດໄດ້ບໍ່? ໄຂໄດ້ບໍ່? ຮະ? ເອ ປິດກ່ອນ ປິດກ່ອນ ເປີດໄຟກ່ອນບໍ່? ເອົາ ໄວໆໆໆ ໂອເຄ. ຕອນນີ້ບ່າວຕູນກໍມາຮອດທີ່ເຮືອນນ້ອງບອງແລ້ວ. ຮະ ຜູ້ໃດຢູ່ນີ້? ສະບາຍດີເດີ. ສະບາຍດີ. ບໍ່ເຫັນເລີຍ ບໍ່ເຫັນຫຍັງເລີຍ. ນ້ອງວັນສີເພິ່ນນອນ ຢ່າແຫຼະ ນອນ. ກວນນ້ອງວັນສີເພິ່ນນອນ ພີ່ນ້ອງເອີຍ. ນີ້ ບັນຍາກາດກາງຄືນ ບໍ່ໄດ້ເຫັນຫຍັງເລີຍພີ່ນ້ອງ. ນີ້ ມືດຕຶບຕາເລີຍ ທີ່ບ້ານນ້ອງບອງເພິ່ນ. ແລ້ວແຫຼະ ແຈ້ງ ເຮີ້ຍ ໂອເຄ ພີ່ນ້ອງເອີຍ ກໍລໍຖ້ານ້ອງບອງເພິ່ນອາບນ້ຳກ່ອນ ເອີຍ ນຸ່ງເຄື່ອງກ່ອນ. ດຽວນ້ອງເພິ່ນອອກມາແລ້ວກະຊິເອົາອັນນີ້ໃຫ້ ແລ້ວກະລົງໄປຫາພໍ່ແມ່ນ້ອງເພິ່ນ ເບິ່ງວ່າພໍ່ແມ່ນ້ອງເພິ່ນເຮັດຫຍັງຢູ່ຕອນນີ້. ບໍ່ໄດ້ໃສ່ໄມ ບາງເທື່ອມັນບໍ່ແຮງ ກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ມາຄ່ຳມື້ນີ້ ບໍ່ມາກະ ບ່າວຕູນກະເຄີຍສັນຍາກັບພໍ່ແມ່ພີ່ນ້ອງແລ້ວວ່າ ຊິຖ່າຍນ້ອງບອງທຸກມື້ ແຕ່ວ່າບໍ່ຮູ້ວ່າເປັນເວລາໃດ ຈະຕອນເຊົ້າ ຫຼື ຕອນແລງ ຫຼື ຕອນສວຍ ແຕ່ວ່າກໍຕ້ອງໄດ້ມາຖ່າຍທຸກມື້ ໄດ້ມາຖາມນ້ອງເພິ່ນເປັນຈັ່ງໃດ ໃຊ້ຊີວິດໃນແຕ່ລະວັນເປັນຈັ່ງໃດ ເປັນຈັ່ງໃດ ພີ່ນ້ອງເນາະ. ໂອເຄ ມີແຕ່ວ່າລໍຖ້ານ້ອງເພິ່ນອອກມາກ່ອນ ແລ້ວກໍຊິໄດ້ທັກຖາມເລີຍ ພີ່ນ້ອງເອີຍ. ໂອເຄ ຕອນນີ້ກໍນ້ອງບອງເພິ່ນແຕ່ງຕົວລຽບຮ້ອຍແລ້ວ. ເອົາ ອອກມາເລີຍນາງງາມ ອອກມາເລີຍ. ໂອ້ ເນາະ ງາມເປັນພິເສດ ຢູທູບເບີ. ສະບາຍດີເດີ. ໂດຍ ສະບາຍດີ. ເອົາ ໄມ ເຮີ້ຍ ໄດ້ແລ້ວບໍ່ນີ້? ຄືວ່າເປີດເລີຍວະ? ເອົາ ຈັບກ່ອນ. ເອົາ ມາ ໂອເຄ ພີ່ນ້ອງເອີຍ ເອົາ ບາດນີ້ ໂດຍ ສະບາຍດີເດີອ້າຍຕູນ ແລ້ວກໍສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໂອ້ ເນາະ ກິນເຂົ້າກິນນ້ຳແລ້ວ? ກິນແລ້ວ. ຈະໄດ້ຖາມຢູທູບເບີ ພີ່ນ້ອງເອີຍ. ກິນເຂົ້າແລ້ວແຫຼະ? ໂດຍ. ມາຄ່ຳເນາະມື້ນີ້ເນາະ? ໂດຍ. ມາ ຊິແມ່ນມາປຸບແລ້ວກິນເຂົ້າປັບເລີຍ ແລ້ວກໍອາບນ້ຳ? ໂດຍ. ອ້າຍນີ້ບໍ່ທັນໄດ້ອາບນ້ຳ. ບໍ່ທັນໄດ້ອາບ. ໄດ້ເທົ່າໃດມື້ນີ້ກາເຟ? ນ້ອງກັບແມ່ໄດ້ 90 ປາຍໂລ. 90 ປາຍໂລ? ໂດຍ. ແຕ່ວ່າຍັງສູ້ນ້ອງກະເດີຍບໍ່ໄດ້. ນ້ອງກະເດີຍນີ້ເກັບ ຄ່າຖ່າຍຄລິບແດ່ 52 ໂລພຸ້ນເດ້ ນ້ອງກະເດີຍ ເກັບຜູ້ດຽວ. ເພິ່ນໄປຮັບຈ້າງມື້ວານນີ້. ເປັນຈັ່ງໃດຖ່າຍຄລິບມື້ແລກ? ຕື່ນເຕັ້ນ. ຕື່ນເຕັ້ນ. ໄດ້ເຂົ້າໄປເບິ່ງຢູ່ບໍ່? ເຂົ້າເບິ່ງແລ້ວກໍແບບ ຢາກຫົວເຈົ້າຂອງນັ້ນແຫຼະ ຢາກຫົວຕົວເອງ. ຫົວອີ່ຫຍັງ? ບໍ່ຮູ້ຄືກັນ. ເບິ່ງນຳແລ້ວກໍຫົວນຳ. ເອີ ສ່ຳນັ້ນກະ ໄດ້ 90 ໂລພຸ້ນ. ໂອ້ ໂດຍ ສອງຄົນເນາະ. ບັດອ້າຍເດ? ອີ່ຫຍັງ? ໄດ້ຈັກສອບ? ໄດ້ຈັກໂລກາເຟມື້ນີ້? ອ້າຍບໍ່ໄດ້ເກັບ. ບໍ່ວ່າຊິໃຫ້ແຕ່ແມ່ເກັບຜູ້ດຽວ. ເກັບມາແຕ່ລາວຫັ້ນແຫຼະ ເກັບມາແຕ່ແມ່. ອີ່ຕົນ ຖ້າວ່າມື້ໃດນ້ອງວ່າງ ນ້ອງກໍໄປເກັບຊ່ອຍ. ມື້ໃດນ້ອງວ່າງ ນ້ອງຊິເກັບຊ່ອຍ. ໂດຍ. ມື້ອື່ນວ່າງລະ? ວ່າງຢູ່. ວ່າງບໍ່ມື້ອື່ນ? ນ້ອງບອກແມ່ແລ້ວ. ເອົາ ຄັນນ້ອງບໍ່ວ່າງກໍບໍ່ເປັນຫຍັງ. ຄັນນ້ອງບໍ່ວ່າງກໍ ນ້ອງມີວຽກກໍນ້ອງໄປທາງອື່ນ. ນ້ອງກໍຖ່າຍຄລິບຄືຖ່າຍມື້ນີ້ແຫຼະ ເພາະວ່າພໍ່ແມ່ພີ່ນ້ອງ FC ເພິ່ນກໍຄິດຮອດເດ້ ເພິ່ນຢາກເຫັນ. ຖ່າຍກໍສ່ຳ 20 ນາທີ ສ່ຳ 20 ນາທີ. ບໍ່ ຄືວ່າມື້ນີ້ແບບຖ່າຍແລ້ວກໍຢຸດກ່ອນ ພໍດີຢຸດແລ້ວໂທລະສັບແບບໄຟແບັດລົງ ລົງເອງ ເພາະວ່ານ້ອງກໍຍັງບໍ່ທັນໄດ້ປິດຄລິບ. ພໍດີແລ້ວກໍແຈ້ງເຕືອນ ແລ້ວກໍບອກໃຫ້ແບບບໍ່ຖ່າຍວິດີໂອ ແບບເພາະວ່າໄຟມັນໜ້ອຍແຮງ. ໂດຍ ໄຟມັນໜ້ອຍ ບໍ່ອະນຸຍາດໃຫ້ຖ່າຍວິດີໂອ. ໂດຍ. ເນາະ ກະສຽງກະບໍ່ໄດ້ຍິນປານໃດ ເພາະວ່ານ້ອງເພິ່ນບໍ່ມີໄມ. ດຽວບ່າວຕູນມີໄມ ເພາະວ່າກຳລັງສັ່ງຢູ່ໄມ. ດຽວບ່າວຕູນມີແລ້ວກະຊິເອົາໄມນັ້ນໃຫ້ນ້ອງບອງ ໄມທີ່ບ່າວຕູນໃຊ້ປັດຈຸບັນນີ້ ໃຫ້ນ້ອງເພິ່ນຖ່າຍ. ມື້ອື່ນເຊົ້າຕື່ນກະອັບເດດເລີຍ ໜຶ້ງເຂົ້າໜຶ້ງນ້ຳ. ພໍ່ແມ່ພີ່ນ້ອງເພິ່ນຢາກເບິ່ງເດ້ ເພິ່ນຢາກເຫັນ. ນ້ອງກໍຖ່າຍ ຖ່າຍສ່ຳທີ່ຖ່າຍໄດ້ ນ້ອງກໍຕັ້ງກ້ອງໄວ້ ຕົວຢ່າງວ່ານ້ອງຊິເຮັດຫຍັງ ນ້ອງກໍໄປຕັ້ງຢູ່ບ່ອນນັ້ນ. ຕັ້ງແລ້ວກໍເຫັນບໍ່ ອ້າຍຕັ້ງປຸບ ແລ້ວກໍມາເຮັດ ຕຶດໆໆໆ ແລ້ວ ແລ້ວກໍໄປຈັບໄປບ່ອນໃໝ່. ນ້ອງໄປເຮັດວຽກຢູ່ໃສກໍໄປຕັ້ງຢູ່ຫັ້ນ. ເອົາສ່ຳ 20 ນາທີກໍພໍລະ. ແຕ່ວ່າຄລິບແລກຢູ່ໃສລະ ໂທລະສັບ? ໂອ້ຍ ຊິເບິ່ງແດ່ ຄົນເບິ່ງເທົ່າໃດລະຕອນນີ້? ຈະລອດ ຫຼື ຈະລ່ວງ? ຊິຜ່ານແລ້ວເດ້ ຊິບອກຂ່າວດີນ້ອງເລີຍ ຊ່ອງຊິຜ່ານແລ້ວ. ຖືວ່າໄວເຕີບ ຕ້ອງຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ FC ທຸກທ່ານທີ່ສະໜັບສະໜູນ ທີ່ເບິ່ງຄລິບເຮົາ. ຖືວ່າແບບປະຫວັດຕິສາດເລີຍພີ່ນ້ອງເອີຍ ໃນປະຫວັດຕິສາດເລີຍ. ໃຊ້ເວລາ 3 ມື້ ສາມບໍ່? ເອີ ສອງ 2 ມື້ ໃຊ້ເວລາ 2 ມື້ ຖືວ່າແບບປະຫວັດຕິສາດເລີຍພີ່ນ້ອງເອີຍ. ປະຫວັດຕິສາດຂອງບ່າວຕູນເລີຍ. ຜູ້ຕິດຕາມກະ 3,371 ຄົນໃນປັດຈຸບັນນີ້ພີ່ນ້ອງເນາະ ນີ້. ແລ້ວກະຊົ່ວໂມງເບິ່ງກະ 3,100 ຍັງອີກ 900 ຊົ່ວໂມງຜ່ານ. ຕ້ອງໄດ້ເກັບ ໄດ້ສ້າງລາຍໄດ້ເລີຍບາດນັ້ນ 900 ຊົ່ວໂມງ. ແມ່ນ. ກໍຍັງດົນ 900 ຊົ່ວໂມງ ຍັງດົນຫຍັງນີ້ 3,000 ຊົ່ວໂມງກໍຍັງໄດ້ແລ້ວເດນີ້ 3,000 ຊົ່ວໂມງນີ້. ບໍ່ ຄືວ່ານ້ອງໄດ້ແບບຊົ່ວໂມງມື້ນີ້ ບໍ່ແລ້ວ ແມ່ນບໍ່ ມັນກໍບວກອັນນັ້ນແຫຼະ. ໂອ້ 4,000 ແລ້ວຄົນເບິ່ງພີ່ນ້ອງເອີຍ. ນີ້ຫຼັງບ້ານ ນີ້ ນ້ອງບອງ 4,000 ແລ້ວບໍ່ທຳມະດາເດີ. ເອົາ ກະ FC ເພິ່ນວ່າແນວນີ້ເດີ ຢູ່ນີ້ເດີ FC ເພິ່ນວ່າ ນ້ອງບອງພະຍາຍາມເບິ່ງຄອມເມັນເດີ ເພິ່ນວ່າແບບມີ FC ເພິ່ນຫວັງດີກັບເຮົາຫັ້ນນະ ເພິ່ນເບິ່ງຕົວໃດເຮົາຍັງເຮັດບໍ່ໄດ້ ເພິ່ນກະແນະນຳ ຫຼືວ່າຕຳໜິຕິຊົມ ເຮົາກະເອົາໄປປັບ ເອົາໄປນຳໃຊ້ຕາມທີ່ເພິ່ນແນະນຳຫັ້ນນະ. ໂດຍ ແມ່ນບໍ່? ນ້ອງກໍຢ່າລືມເຂົ້າໄປເບິ່ງຄອມເມັນເພິ່ນເດີ. ສາເຫດ ນີ້ 4,200 ແລ້ວມື້ນີ້ ຕອນນີ້ຄົນເບິ່ງ 2 ຊົ່ວໂມງ 4,200 ຖືວ່າໄວ ໄວພໍສົມຄວນພີ່ນ້ອງເອີຍ. ເນາະ ຕົວນີ້ກໍບ່າວຕູນເອງກໍຕ້ອງຂອບອົກຂອບໃຈທາງນ້ອງບອງ ແລ້ວກໍຂອບອົກຂອບໃຈພໍ່ແມ່ພີ່ນ້ອງ FC ທຸກທ່ານນັ້ນແຫຼະ. ຖ້າບໍ່ມີພໍ່ແມ່ພີ່ນ້ອງ ແລ້ວກໍ FC ທຸກທ່ານ ແລ້ວກໍນ້ອງບອງ ຄລິບບ່າວຕູນກໍບໍ່ມີໃຜເບິ່ງ. ເອີ ແມ່ພີ່ນ້ອງ ຂໍໂທດຫຼາຍໆເດີ ປ່ຽນກອງຫຼັງບໍ່ໄດ້. ດຽວອ້າຍມີເງິນກ່ອນ ອ້າຍຊິຊື້ໂທລະສັບໃໝ່ ເສຍດາວ. ເພາະວ່າອ້າຍ ຄວາມຈິງກະບ່າວຕູນເອງກະຢາກໄດ້ໂທລະສັບແບບກ້ອງແຈ້ງໆ ຄືແບບບ່າວນົງ ແບບມັກກ້ອງແບບບ່າວນົງ ແບບແຈ້ງ ແລ້ວກະເວລາຖ່າຍນະຈະເຫັນຫຼາຍມຸມເບິດເລີຍ. ມັນແຈ້ງນະ ມັນບໍ່ໄດ້ເຈາະ ຄືຂອງບ່າວຕູນໄດ້ເຈາະ. ຄັນຢືນໄກຈະບໍ່ເຫັນແຈ້ງ ຄັນຫຍັບເຂົ້າໃກ້ເຫັນແຈ້ງ ແຕ່ວ່າເຫັນບໍ່ໝົດ. ເປັນມຸມແຄບແນວນັ້ນ. ກະມັກແບບໂທລະສັບບ່າວນົງເພິ່ນ ແຕ່ບ່າວຕູນກະໄປເລາະຖາມທາງຮ້ານ ເພິ່ນບໍ່ມີວາງດາວ ເພາະວ່າຕູນຊິດາວເອົາ ສົມມຸດເພິ່ນໃຫ້ຈ່າຍເດືອນລະ 4-5 ແສນບໍ່ຈັ່ງຊີ້ ຊິດາວເອົາເລີຍ ຢາກໄດ້ແບບກ້ອງແບບນັ້ນຫັ້ນນະ. ກະເພື່ອໃຜ ກະເພື່ອທຸກຄົນນັ້ນແຫຼະ ເພື່ອພໍ່ແມ່ພີ່ນ້ອງ FC ເພິ່ນເບິ່ງ ແລ້ວເພິ່ນສະໜຸກສະໜານກັບຄລິບເຮົາ ພາບມຸມສຽງ ພາບມຸມອີ່ຫຍັງກະຊັດເຈນ ແລ້ວກະງາມ ເພື່ອເພິ່ນເບິ່ງແບບມີຄວາມສະໜຸກສະໜານ ແລ້ວກະເພື່ອເຮົານັ້ນແຫຼະ. ເພື່ອຫຍັງ ເພື່ອເຮົາ ກະເພື່ອແບບວ່າ ເພື່ອຫຼາຍໆຄົນເພິ່ນໃຫ້ຄວາມສົນໃຈນຳຄລິບຂອງເຮົາ ເພາະວ່າເວົ້າເລື່ອງກ້ອງກະສຳຄັນເນາະ. ຄັນຖາມວ່າກ້ອງປັດຈຸບັນນີ້ນີ້ໂອເຄບໍ່? ມັນກະໂອເຄພີ່ນ້ອງເອີຍ ກະໂອເຄຢູ່. ກະສຳລັບກ້ອງ ຫຼືວ່າໂທລະສັບອັນນີ້ ບ່າວຕູນຊິໃຊ້ຮອດຕາຍພຸ້ນແຫຼະ ຮອດເພ ຮອດເສຍພຸ້ນແຫຼະ ຮອດໃຊ້ບໍ່ໄດ້ພຸ້ນແຫຼະ. ຈະເປັນແນວນີ້ກະຢ່າ ກ້ອງບ່າວຕູນກະຍັງຊິໃຊ້ຕໍ່ໄປເລື້ອຍໆ. ສົມມຸດວ່າບ່າວຕູນມີໂທລະສັບໃໝ່ ກະຊິໃຊ້ແບບກ້ອງໂຕນີ້ໄປເລື້ອຍໆ. ເພາະວ່າຫຍັງ? ເພາະວ່າໂທລະສັບໜ່ວຍນີ້ເປັນໂທລະສັບຂອງຜູ້ໃຫຍ່ເພິ່ນຊື້ໃຫ້ ກໍຄືຂອງແມ່ພິມ ຄືຂອງແມ່ພິມເພິ່ນຊື້ໃຫ້ຕອນນັ້ນ. ຊື້ໃຫ້ແບບໜ່ວຍໂທລະສັບມາຝາກໃຫ້ບໍ່ ຫຼືວ່າເປັນເງິນ? ໂດຍ ແມ່ນ ຊື້ແບບວ່າເປັນໜ່ວຍເລີຍ ຊື້ມາຝາກໃຫ້. ອັນວ່າແບບນັ້ນກະແບບພໍສົມຄວນຫັ້ນແຫຼະ ຕ້ອງໃຊ້ຕະຫຼອດ ຕະຫຼອດນັ້ນແຫຼະ ຈົນຕາຍພຸ້ນແຫຼະ. ຊິໃຊ້ຈົນຕາຍ ຈົນໃຊ້ບໍ່ໄດ້. ເພິ່ນຊື້ສອງໜ່ວຍເດ້ ບ່າວເຈັບໜ່ວຍໜຶ່ງ. ຕອນແລກບ່າວເຈັບ ເພິ່ນຊື້ໃຫ້ບ່າວເຈັບ ພໍດີດ້ວຍຄວາມຕອນນັ້ນເນາະ ບ່າວຕຽງເພິ່ນມອບໃຫ້ບ່າວເຈັບ ພໍດີບ່າວຕູນນັ່ງນຳຢູ່ຫັ້ນ. ກະຖາມວ່າຄວາມຮູ້ສຶກຕອນນັ້ນ ຮູ້ສຶກແບບໃດ? ຮູ້ສຶກຍິນດີກັບບ່າວເຈັບເພິ່ນໄດ້ໂທລະສັບ ຮູ້ສຶກຍິນດີ ດີໃຈແຫຼະ ໝູ່ເພິ່ນໄດ້ ໝູ່ເຮົາໄດ້ໂທລະສັບຫັ້ນນະ ດີໃຈນຳ. ແຕ່ວ່າແມ່ພິມເພິ່ນສັງເກດເບິ່ງວ່າບ່າວຕູນນັ່ງຈ່ອຍງ່ອຍຢູ່ຫັ້ນ ເພິ່ນກໍເລີຍອີ່ຕົນ ເພິ່ນກໍຊື້ອີກ ຊື້ມາຄືກັນເລີຍ ນັບແຕ່ໂທລະສັບກໍໂທລະສັບລຸ້ນດຽວກັນ ເຄສນີ້ກໍເຄສດຽວກັນເລີຍ ລຸ້ນດຽວກັນເລີຍ. ເບິ່ງໂທລະສັບບ່າວເຈັບ ຄັນບໍ່ເຊື່ອ ຄືກັນເລີຍ. ໂດຍ ແມ່ພິມເພິ່ນໃສ່ໃຈ ນັບແຕ່ໂສ້ງເສື້ອອີ່ຫຍັງ ຄືປັດຈຸບັນນີ້ໂສ້ງເສື້ອຂອງແມ່ພິມເພິ່ນຊື້ມາ ບ່າວຕູນຍັງເກັບໄວ້ ກະໃຊ້ດົນໆເທື່ອໜຶ່ງ ເອົາມາໃສ່ເສື້ອແມ່ເພິ່ນ. ໂອເຄ ບໍ່ເປັນໄລ ຍາຍຫ່າງ ເດ້ ອ້າຍຊື້ປາທູມາໃຫ້ ຈັບມາເລີຍ ຈັບເລີຍ. ອ້າຍກິນເຂົ້າແລ້ວບໍ່? ກະກິນແລ້ວອ້າຍ. ໂດຍ ຂອບໃຈຫຼາຍໆເດີ. ໂດຍ ປາທູ ກະຈັບເບິ່ງ. ຂະໜົມມັນອອກ ກິນບໍ່? ໄວ້ກິນຕອນໄລຟ໌ສົດ. ພີ່ນ້ອງເນາະ ກະຫຼັງຈາກຈົບຄລິບນີ້ ບ່າວຕູນກັບນ້ອງບອງຊິໄລຟ໌ສົດ ພີ່ນ້ອງເອີຍ ຊິໄລຟ໌ສົດຈັກ 10-20 ນາທີ ເພື່ອວ່າພໍ່ແມ່ພີ່ນ້ອງເພິ່ນຢາກທັກຖາມ ເຮົາກໍຕອບຢູ່ຫັ້ນແຫຼະ. ໂດຍ ໄປເຮືອນຄົວນ້ອງ. ລະຖ່າຍເປັນເຕັມ ໄປ ພີ່ນ້ອງເອີຍ ໄປທັກທາຍສະບາຍດີພໍ່ແມ່ນ້ອງບອງ ເພິ່ນເຮັດຫຍັງຢູ່ຕອນນີ້? ອອກນອກໝົດເລີຍ. ອອກນອກບໍ່? ອອກຫຼິ້ນ. ອ້າຍບໍ່ໄດ້ຊື້ຫຍັງມາໃຫ້ເດ້ ເພາະວ່ານ້ອງວ່າພໍ່ແມ່ກິນໄດ້ແຕ່ນີ້ແຫຼະ ກິນໄດ້ແຕ່ປາທູ. ໂດຍ ໄປເນາະ. ພໍ່ແມ່ໄປໃສ? ພໍ່ແມ່ໄປຫຼິ້ນເຮືອນພີ່ນ້ອງ. ພໍ່ແມ່ບໍ່ຢູ່ບໍ່? ໂດຍ ໂອເຄ ບໍ່ເປັນຫຍັງຊັ້ນ ໄປ ໄປຢູ່ເທິງເຮືອນກໍໄດ້. ເມື່ອຍບໍ່ເກັບກາເຟມື້ນີ້? ເມື່ອຍບໍ່ເກັບກາເຟມື້ນີ້? ກະບໍ່ເມື່ອຍ. ບໍ່ໄດ້ຄັນນະຕິ? ຍັງຄັນຢູ່. ຍັງຄັນ ແມງບົ້ງ ຄັນຕັ້ງແຕ່ຢູ່ສວນອ້າຍບໍ່? ໂດຍ. ໂອ້ ຕາຍແລ້ວຊັ້ນ ອ້າຍຕ້ອງຮັບຜິດຊອບແນວໃດບັດນີ້? ຕອນນີ້ກໍຄະເນຢູ່ ແຕ່ກະຕອນທີ່ອາບນ້ຳແລ້ວຢານີ້ຍັງຄັນ. ໂດຍ ໄປ ເປັນໜ້າເສຍດາຍພີ່ນ້ອງເອີຍ ພໍ່ແມ່ຂອງນ້ອງບອງເພິ່ນໄປຢູ່ເຮືອນຄົວໄປຫຼິ້ນ ເພິ່ນວ່າ ບໍ່ເປັນຫຍັງພີ່ນ້ອງເນາະ ກະຊິນັ່ງຫຼິ້ນແຕ່ສອງຄົນນີ້ກໍໄດ້ພີ່ນ້ອງເອີຍ. ໄປ ໂອເຄ ພີ່ນ້ອງເອີຍເນາະ ມີແຕ່ວ່າກະກຽມບ່ອນໄລຟ໌ສົດບາດນີ້ ມາ ດູດ ດູດແກັດໃຫ້ມັນນີ້ ໂຟມມັນ ບ່ອນຕັ້ງກ້ອງ ດູດໄດ້ບໍ່? ຄັນບໍ່ໄດ້ລະອ້າຍຊິດູດໃຫ້ ໄດ້ ໄດ້ ຕັ້ງຢູ່ນີ້ບໍ່ ຫຼືວ່າຢູ່ຫັ້ນ? ພໍດີໄຟມັນ ເອີ ຢູ່ນີ້ກໍໄດ້ ເຮົານັ່ງເບິ່ງນີ້ ມາ ສ່ຳນັ້ນແຫຼະ ພໍລະ ເອີ ໂອເຄ ລຽບຮ້ອຍ ພີ່ນ້ອງເນາະ ກະມີແຕ່ວ່າຢ່າລືມເຂົ້າໄປເຈີກັນໃນໄລຟ໌ສົດເລີຍ ພີ່ນ້ອງເອີຍ ໂອເຄ ພີ່ນ້ອງເນາະ ກະສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ບ່າວຕູນກໍມາຫານ້ອງມາລິນນີ້ແຫຼະ ເອີ ມາລິນ ມາຢ້ຽມມາຢາມມາລິນ ພາລະກິດກໍຄືມາໄລຟ໌ສົດກັບນ້ອງເພິ່ນ ຜູ້ໃດຢາກຖາມຫຍັງຖາມໄດ້ເລີຍ ພີ່ນ້ອງເອີຍ ມາໄລຟ໌ສົດກັບນ້ອງບອງເພິ່ນ ຢາກຖາມຫຍັງ ມື້ນີ້ນ້ອງບອງໄປໃສຈັ່ງໃດ ຖາມໄດ້ ຖາມໄດ້ທຸກຄຳຖາມເລີຍ ແຕ່ວ່າເປັນໜ້າເສຍດາຍ ພີ່ນ້ອງເອີຍ ບ່າວຕູນຍັງບໍ່ສາມາດເປີດຊຸບເປີແຕັງໄດ້ ພີ່ນ້ອງ ຖ້າຊອງສຳຮອງຜ່ານ ຊອງສຳຮອງນີ້ມີປຸ່ມເປີດ ແຕ່ວ່າຊອງນີ້ນີ້ ບ່າວຕູນຊອກໄດ້ກໍຊອກບໍ່ເຫັນ ກະຂໍໂທດຂໍອະໄພນຳຫຼາຍໆ ພໍ່ແມ່ພີ່ນ້ອງເນາະ ຈະຜູ້ໃດໄດ້ຖາມຫາຫຍັງກະບໍ່ໄດ້ເປີດ ແຕ່ກໍບໍ່ເປັນຫຍັງພີ່ນ້ອງເນາະ ກະໄລຟ໌ສົດກະເພື່ອພໍ່ແມ່ພີ່ນ້ອງໄດ້ຮັບຊົມນີ້ແຫຼະ ໂອເຄ ສຳລັບຄລິບນີ້ ບ່າວຕູນກະຊິຂໍຈົບຄລິບພຽງເທົ່ານີ້ ກໍມີແຕ່ວ່າເຈີກັນໃນຄລິບຕໍ່ໄປ ຄລິບນີ້ ໂດຍ ບ່າວຕູນ ແລ້ວກໍນ້ອງບອງຂໍກ່າວຄຳວ່າ ສະບາຍດີເດີ.